ກອງປະຊຸມສະຫຼຸບການເຄື່ອນໄຫວວຽກງານສື່ມວນຊົນກອງທັບປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ກຳມະການຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຫ້ອງການຄະນະພັກ, ຄະນະບັນຊາ, ບັນດາກອງສື່ມວນຊົນກອງທັບ ຈຳນວນແປດກົມກອງ ແລະ ພະນັກງານທີ່ກ່ຽວຂ້ອງກັບວຽກງານສື່ມວນຊົນເຂົ້າຮ່ວມ. ສະຫາຍພົນຈັດຕະວາ ແກ້ວສຸວັນ ພາງພີລະວົງ ກຳມະການຄະນະພັກກະຊວງ, ຫົວໜ້າກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ ຜ່ານບົດສະຫຼຸບການເຄື່ອນໄຫວວຽກງານສື່ມວນຊົນກອງທັບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໃນໄລຍະຜ່ານມາ ໄດ້ພົບກັບສິ່ງທ້າທາຍຫຼາຍດ້ານ, ເຊິ່ງເຮັດໃຫ້ການປະຕິບັດວຽກງານວິຊາສະເພາະຕົວຈິງພົບຄວາມຫຍຸ້ງຍາກ. ແຕ່ພາຍໃຕ້ການຊີ້ນຳນຳພາຂອງຂັ້ນເທິງ, ເວົ້າລວມ, ເວົ້າສະເພາະ, ພາຍໃຕ້ການນຳຂອງກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ, ຈຶ່ງເຮັດໃຫ້ພະນັກງານນັກຮົບຢູ່ບັນດາກອງສື່ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີຄວາມຫ້າວຫັນຕໍ່ໜ້າທີ່ວິຊາສະເພາະ, ເຮັດສຳເລັດໜ້າທີ່ຂອງຕົນທີ່ຂັ້ນເທິງມອບໝາຍໃຫ້. ດ້ານວຽກງານວິຊາສະເພາະບັນດາສື່ຂອງກອງທັບ ໄດ້ພ້ອມກັນຕັ້ງໜ້າໂຄສະນາເຜີຍແຜ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9, ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 7, ງານສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ຂະບວນການອື່ນໆທີ່ສຳຄັນ, ວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ ໃຫ້ສັງຄົມຮັບຮູ້ທົ່ວເຖິງທັນເວລາ, ເຊິ່ງສະແດງອອກຄື ພາກໜັງສືພິມກອງທັບສາມາດຜະລິດ ແລະ ຈຳໜ່າຍໜັງສືພິມລາຍວັນ 254 ເທື່ອ, ຈຳນວນ 147,320 ສະບັບ. ພາກວິທະຍຸກະຈາຍສຽງກອງທັບໄດ້ຈັດລາຍການພາກຜ່ານຊ່ອງ FM 99.7 ເມກາເຮີດ ໄດ້ 1,008 ລາຍການ, ມີ 6,516 ຂ່າວ ແລະ 1,008 ບົດ. ພາກໂທລະພາບກອງທັບອອກອາກາດທາງຊ່ອງໂທລະພາບກອງທັບໄດ້ 1,278 ຂ່າວ ແລະ ລົງເຄື່ອນໄຫວເກັບກຳຂ່າວບົດກົມກອງອ້ອມຂ້າງ 666 ຄັ້ງ, ຢູ່ຕ່າງປະເທດ 50 ຄັ້ງ. ພ້ອມກັນນີ້, ພາກສ່ວນວາລະສານປ້ອງກັນຊາດ, ໂຮງພິມກອງທັບ, ກອງສິລະປາກອນກອງທັບ, ຫໍພິພິທະພັນປະຫວັດສາດກອງທັບ ແລະ ຫໍສະໝຸດກອງທັບ ກໍໄດ້ພ້ອມກັນປະກອບສ່ວນຢ່າງຕັ້ງໜ້າຫ້າວຫັນເຂົ້າໃນວຽກງານສື່ມວນຊົນຢ່າງເຂັ້ມແຂງ ແລະ ໄດ້ຮັບຜົນສຳເລັດຕາມການມອບໝາຍຂອງຂັ້ນເທິງ. ໃນກອງປະຊຸມ, ບັນດາກົມກອງທີ່ກ່ຽວຂ້ອງໄດ້ປະກອບຄຳເຫັນກ່ຽວກັບບົດສະຫຼຸບ, ພ້ອມທັງຖອດຖອນບົດຮຽນຢ່າງກົງໄປກົງມາ ເພື່ອນຳມາປັບປຸງແກ້ໄຂວຽກງານສື່ມວນຊົນໃຫ້ມີແບບແຜນ ແລະ ພັດທະນາໃຫ້ດີຂຶ້ນກວ່າເກົ່າ. ໂອກາດນີ້, ສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ. ສະຫາຍຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ປັບປຸງແບບແຜນການເຮັດວຽກໃຫ້ຮັດກຸມລະອຽດຂຶ້ນກວ່າເກົ່າ, ເພີ່ມທະວີຄວາມສາມັກຄີພາຍໃນກົມກອງສື່ໃຫ້ແໜ້ນແຟ້ນ, ເພີ່ມທະວີສຶກສາອົບຮົມແນວຄິດການເມືອງໃຫ້ແກ່ພະນັກງານນັກຮົບ ໃຫ້ມີຄວາມຮັບຮູ້ເຊື່ອມຊຶມຕໍ່ແນວທາງຂອງພັກ, ກົດໝາຍຂອງລັດ, ຂອງກອງທັບ.